ປຸກແຕ່ເຊົ້າກ່ອນ ແລ້ວຈັ່ງກິນເຂົ້ານຳຫຼັງວ່າ. ວານນີ້ຄືວ່າໄປແກະແບບ ແກະແບບຫຍັງຫະອ້າຍ? ແກະແບບເທຄານ. ໂອ້ ເພິ່ນໃຫ້ມື້ໜຶ່ງເທົ່າໃດ? ມື້ 120,000. ໂອ້ ເຮັດໄປເນາະ. ເຮັດໄປນີ້ພໍໄດ້ກິນ. ໂດຍ ເບິ່ງແດ່ ຜ້າເພິ່ນນະພີ່ນ້ອງ ຄັກຊ້ຳ. ໂຕນີ້ເພິ່ນກໍເອົາໃຫ້ຢູ່. ໂອ້ ເພິ່ນມາບໍ່? ໂດຍ ເພິ່ນມາມື້ວານນີ້ ເພິ່ນວ່າຖົມໂລດ ເພິ່ນວ່າ. ໂດຍ ເດ້ ຍັງໄດ້ຢູ່ເດ້ເອື້ອຍນີ້. ໂດຍ. ກໍຍັງໄດ້ຢູ່ເນາະ ເຮົາເຜົາເຮົາຫຍັງກໍຍັງໄດ້ຢູ່ດອກ. ໂດຍ. ເພາະວ່າມັນກໍໃກ້ແດ່ ແລະມັນເໝາະສົມເອື້ອຍເອີຍ. ເພິ່ນມາບອກບໍ່ວານນີ້ຫະ? ໂດຍ ເພິ່ນມາຕອນແລງ ເພິ່ນວ່າຖົມໂລດ ເພິ່ນ. ມາກັບເມຍບໍ່? ລາວມາຜູ້ດຽວລາວ. ໂດຍ. ເມຍລາວບໍ່ໄດ້ມາ. ກໍຍັງໄດ້ຢູ່ພີ່ນ້ອງເອີຍ ຂີ້ເລື່ອຍພີ່ເກສານີ້ແຫຼະ ລາວກໍວ່າ ກັບຂີ້ເລື່ອຍເຮົາກໍຍັງຢູ່ນີ້ຫະ ກໍຍັງຊິໄດ້ເຮັດດົນຢູ່ດອກເນາະ. ໂດຍ ແຕ່ລະກໍຄ່ຳ ຄ່ຳຊິນີ້ແຫຼະ ມັນຈະ ຄັນຊິບໍ່ຄ່ຳຊິນີ້ ມັນກິວແລ້ວເດ້. ໂດຍ. ຄ່ຳຊິນີ້. ພີ່ນ້ອງເອີຍເນາະ ມັນອັນນັ້ນເບິດແລ້ວໄດ໋. ກໍຄ່ຳ ມັນຫັກເບິດເລີຍເນາະເອື້ອຍເນາະ ທາງລຸ່ມນີ້ກໍໄດ້. ຄ່ຳແຕ່ນີ້ໄປນີ້ແຫຼະ ທາງກາງມັນນະ ຝົນບໍ່ໄດ້ຖືກ ຍັງໄດ້ຢູ່. ແມ່ນແຫຼະ ເພາະວ່າທາງພີ້ເດ້ມັນອັນນັ້ນ ລັກຄ້ຳເອົາເນາະເອື້ອຍເນາະ. ໂດຍ. ຖ້າວ່າເຮົາຊິມ້າງໃໝ່ມັນກໍ ໂອ້ ເນາະ ເພື່ອຊິ ອັນນີ້ມັນກໍບໍ່ແມ່ນງ່າຍພີ່ນ້ອງເອີຍ. ມ້າງໃໝ່ເພື່ອຊິເຮັດໃໝ່ມັນ ແຕ່ທາງກາງນີ້ຍັງດີຢູ່ເນາະ ກັບທາງນັ້ນນະ. ໂດຍ. ໂອ້ ຂີ້ຕື່ນເດ້ ຂີ້ດາໄຟເນາະ. ໂອ້ ສາວນ້ອຍ ໂອ້ ຄ່ອຍຍ່າງເດ້ລູກເອີຍ ມັນຊິຫັກແຫຼະ. ໂອ້ ສະແດງວ່າມັນໂຍດລົງແລ້ວຊະເນາະເອື້ອຍເນາະ. ໂດຍ. ນີ້ພີ່ນ້ອງເອີຍ ມັນອອກລະ ມັນອອກແລ້ວໄດ໋ນີ້ຫະ. ມີແຕ່ເອົາໄມ້ຄ້ຳ ເອົາໄມ້ຄ້ຳ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ກາບທັກທາຍສະບາຍດີສູ່ໝ່ອງສູ່ບ່ອນເນາະ. ພົບພໍ້ກັນມື້ນີ້ພີ່ນ້ອງເອີຍ ບ່າວພາມີເຂົ້າມາຊ່ວງເຊົ້າໆເນາະ ເຂົ້າມາຫາເອື້ອຍສາພີ່ນ້ອງເອີຍ ກັບອ້າຍຫາເນາະ. ນີ້ແຫຼະພີ່ນ້ອງເອີຍ ປ້າ ອ້າຍຂ້ອຍນີ້ເອົາແຕ່ເຊົ້າແທ້ນີ້ເນາະ. ໂດຍ ສະບາຍດີ. ປ້າ ເນາະ ມານີ້ແປນເອີເຕີດພີ່ນ້ອງເອີຍ. ປ້າ ວັນເສົາມື້ນີ້ພັກບໍ່ອ້າຍ? ໂອ້ ໂອ້ ພີ່ນ້ອງເອີຍ ລຸຍເປັນລຸຍເນາະ. ທາງໃຫ້ມັນແປນບໍ່ນີ້ອ້າຍ? ໂດຍ. ໂອ້ ຫາກະມາມື້ສອງມື້ພີ່ນ້ອງເອີຍ. ທາງຊອດຊິຊອດກັນແຫຼະ. ປ້າໂທ້ ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່? ແຫຼະເນາະ ເພິ່ນວ່າແຕ່ບຸກແຕ່ເຊົ້າກ່ອນ ແລ້ວຈັ່ງກິນເຂົ້ານຳຫຼັງວ່າ. ວານນີ້ຄືວ່າໄປແກະແບບ ແກະແບບຫຍັງຫະອ້າຍ? ແກະແບບເທຄານ. ໂອ້ ເພິ່ນໃຫ້ມື້ໜຶ່ງເທົ່າໃດ? ມື້ 120,000. ໂອ້ ເຮັດໄປເນາະ. ເຮັດໄປນີ້ພໍໄດ້ກິນ. ໂດຍ. ເບິ່ງແດ່ ຜ້າເພິ່ນນະພີ່ນ້ອງ ຄັກຊ້ຳ. ທາງກະແປນໄປເນາະອ້າຍເນາະ. ໂດຍ. ຊອດເບິດແລ້ວພີ່ນ້ອງເອີຍ ທາງພຸ້ນ ແປນເອີເຕີດຢູ່. ມື້ຄືນນີ້ແນວໃດ ບໍ່ໄດ້ມີຫຍັງບໍ່ຄືນນີ້ຫະ? ມີແຕ່ມົດ. ມີແຕ່ມົດບໍ່? ອັນອື່ນນີ້ບໍ່ມີເນາະ. ໂດຍ. ນອກຈາກມົດພີ່ນ້ອງເອີຍ. ລາວຊິທາງໃຫ້ຊອດໃສ່ເຮືອນປ້າບົນພຸ້ນແຫຼະ ເພາະວ່າໃຫ້ມັນແປນ. ມາທາງພີ້ພີ່ນ້ອງເອີຍ ມາທາງຫຼານນ້ອຍກ່ອນ. ສະບາຍດີເດີເອື້ອຍເດີ. ໂດຍ ພິມພາເຮັດຈັ່ງໃດກ່ອນ? ເຮັດຈັ່ງໃດກ່ອນລູກ? ສະບາຍດີກ່ອນ. ສະບາຍດີນຳ. ລືມແຫຼະ. ສະບາຍດີກ່ອນ. ສະບາຍດີ. ໂດຍ ບ່າວຫຍັງນີ້ລູກ ບ່າວຫຍັງ? ບ່າວພາມີ. ໂອ້ຍ ສາວນ້ອຍນີ້ລືມແຫຼະ. ສະບາຍດີລູກ. ໂດຍ ອ້າຍຫຍັງນີ້? ໂອ້ ຈື່ໄດ້ຢູ່ພີ່ນ້ອງເອີຍ. ປ້າ ແຕນໄດ້ກັນຍາເອີຍຜູ້ ເອົາແຕ່ເຊົ້າອີ່ຫຼີຊະເນາະເອື້ອຍເນາະ. ໂດຍ. ອັນນີ້ອຸ້ມນ້ຳຄອງພີ່ນ້ອງເອີຍ ເພິ່ນຊິທາງໃຫ້ມັນແປນ. ໂດຍ. ໂດຍ ເອື້ອຍຂໍອະນຸຍາດ. ໂດຍ ວ່າຊິເອົາຫຍັງປູກນີ້ຫະເອື້ອຍ? ປູກໝາກບວບໃສ່ແຫຼະ ຄັນມັນແປນກໍໄດ້. ໂດຍ ເພາະວ່ານ້ຳໃນມັນກໍໃກ້ເນາະເອື້ອຍເນາະ. ໂດຍ ປູກໃສ່ ປູກພໍໄດ້ເກັບກິນ. ໂດຍ ໂອ້ ບໍ່ໄປໂຮງຮຽນບໍ່ມື້ນີ້ຫະ? ວັນເສົາເນາະ ບ່າວພາມີກໍໄດ້ ພີ່ນ້ອງເອີຍ. ອີ່ຫຼ້ານ້ອຍກໍຊ່ອຍແມ່ ໄອ້ຊຽມນ້ອຍເນາະຫຼານເນາະ. ງາມເດ້ ນ້ອຍໆນີ້ກໍເປັນໄດ້ ພີ່ນ້ອງເອີຍ. ມື້ນີ້ອ້າຍເພິ່ນພັກເນາະເອື້ອຍເນາະ ວັນເສົາ ໂດຍ ພີ່ນ້ອງເອີຍ. ວັນເສົາ ວານນີ້ເພິ່ນໄປແກະແບບ ແບບໃດ ແບບເທຄານເທຫຍັງນີ້ບໍ່ເອື້ອຍ? ໂດຍ ເທຄານເທິງ. ໂດຍ ອາຊີບຫຼັກໆກໍຄືກຳມະກອນເນາະ ໂດຍ ຂອງເພິ່ນກໍໄດ້. ແລະເອື້ອຍກະ ຫຼັງຈາກວ່າເຮົາຕັ້ງຕົນຕັ້ງໂຕໄດ້ກໍຄືເກົ່າເນາະເອື້ອຍເນາະ. ໂດຍ ຊີວິດປະຈຳວັນກໍຄືຫາຫຸດຢານາງ. ໂດຍ ພຸ້ນແຫຼະ ແຖວເຮືອນແມ່ຕູ້ຄຳພຸ້ນແຫຼະເນາະ. ໂດຍ ແຖວມັນຫຼາຍພຸ້ນແຫຼະ. ແມ່ນ ແຖວນີ້ມັນກໍບໍ່ຄ່ອຍມີຢານາງປານໃດ ແຖວນັ້ນຄະແນນມັນຫຼາຍແດ່. ຕູບນະ ມີຜູ້ໃຫຍ່ຫຼາຍທ່ານ ເພິ່ນກໍວ່າໃຫ້ຄ້ຳເອົາເອື້ອຍເອີຍ. ໂດຍ ໂດຍ ເພາະວ່າຄັນເຮົາຊິຫາໄມ້ ມັນກໍຈັກໄມ້ຢູ່ໃສ ຈັກອີ່ຫຍັງຢູ່ໃສຫັ້ນນະ. ມັນໄກໄມ້. ໂດຍ ມັນກໍບໍ່ຄ່ອຍມີໄມ້. ແມ່ນ ກັບຝົນຕົກແດ່ ຊ່ວງນີ້ກໍໄດ້ ຝົນຕົກ ໂດຍ ໜັກໆແຫຼະ ໄປມາມັນກໍຍາກຫັ້ນນະເອື້ອຍ. ໂດຍ ໂດຍ ຕັດມາແລ້ວໄມ້ກໍ ຕັດມາເລີຍ. ໂດຍ ປ້າ ມາຕັດແຕ່ເຊົ້າແທ້ອ້າຍ. ຍັງບໍ່ທັນໄດ້ ຂະໜາດເຮົາວ່າມາແຕ່ເຊົ້າໄດ້ ຕອນນີ້ຫາຍັງວ່າ ໂອ້ ຕັດຫຼັກງາມມາແລ້ວ. ໂດຍ ຍັງບໍ່ທັນໄດ້ຄ້ຳເນາະ. ຕັດມາຄ້ຳໄວ້ເນາະເອື້ອຍເນາະ. ໂດຍ ເອົາ ຄືວ່າ ຄ້ຳໄວ້ ເພາະມັນ ມີຜູ້ໃຫຍ່ໃຈດີໃຈບຸນເພິ່ນມອງເຫັນເນາະເອື້ອຍເນາະ. ໂດຍ ອີ່ຕົນຜູ້ເດັກນ້ອຍແຫຼະພີ່ນ້ອງເອີຍ ຜູ້ເດັກນ້ອຍຕາດຳໆ ວ່າແນວໃດ ຝົນຕົກມາກະ ມັນກະຊິໄຄກວ່າເກົ່າຫຼາຍຢູ່ດອກເນາະເອື້ອຍເນາະ. ໂດຍ ເພາະຫຍັງ ເພາະວ່າ ແລະນີ້ ຄົນແຊວໆຢູ່ພີ່ນ້ອງເອີຍ ແລ້ວກະປອດໄພ ຜູ້ລ້ຽງງົວລ້ຽງແບ້ເຕັມອາຍະຢູ່ ຄືບ່ອນລາວຢູ່ໂລດ ໄກພີ່ນ້ອງເອີຍ. ໂອ້ ເພິ່ນກະເຮັດຖ່ານຄືກັນ ນີ້ເນາະ ເຜົາຖ່ານເຮັດຖ່ານ. ຫາກເອື້ອຍນະເປັນຢູ່ເນາະ ເຜົາຖ່ານເນາະ. ໂດຍ ພໍເປັນຢູ່. ກະຄິດຢູ່ບໍ່ວ່າຊິເຜົາຫະ? ກະຢາກເຜົາຢູ່ ຢາກເຜົາຢູ່ເນາະ. ໂດຍ ແລະນີ້ ຄັນວ່າຟືນອີ່ຫຍັງກະໄປຕັດນຳເພິ່ນເອື້ອຍເອີຍ. ໂດຍ ເຮົາແມ່ປ້ານີ້ເພິ່ນໄປ ຄັນຊື້ນີ້ຈັກລົດເທົ່າໃດ ເພິ່ນພໍຮູ້ຢູ່ບໍ່? ເງິນເພິ່ນວ່າລົດ 150,000 ລົດ 150,000. ໂດຍ ຫາກອ້າຍກໍເຄີຍຢູ່ເນາະ ເຜົາຖ່ານເນາະອ້າຍເນາະ. ໂດຍ ເຄີຍຢູ່ພີ່ນ້ອງເອີຍ. ຫາກເຈົ້າກໍເຮັດເຕົາຜີຊິບໍ່? ໂດຍ ໄປຊັ້ນແຫຼະເນາະເອື້ອຍເນາະ. ອັນນີ້ຫາວ່າຊິປູກຜັກບໍ່ ທາງ ແລະອ້າຍປູກໝາກບວບອີ່ຫຍັງໃສ່ບໍ່? ໂດຍ ລຸຍແຕ່ເຊົ້າອີ່ຫຼີພີ່ນ້ອງເອີຍ. ປ້າ ນ້ອງກັນຍາ ອຸ້ມນ້ຳຄອງນີ້ບັກໃຫຍ່ໜຶ່ງພຸ້ນ. ລະວັງເຕະອັນນີ້ເດີ. ບັກໃຫຍ່ເນາະ ພິມພາເນາະ ອັນນີ້ຫະ. ມັນແດດຍັງວ່າໄຄ ຍັງວ່າໃຫ້ມັນແຫ້ງຈັກໜ້ອຍລະຈູດ. ເອົາ ພໍມີອອກມາແຕ່ເຊົ້າພີ່ນ້ອງເອີຍ ຍັງວ່າບໍ່ທັນລາວໄປຕັດໄມ້ ລາວໄປແຕ່ເຊົ້າອີ່ຫຼີອັນນີ້. ຕື່ນມາແລ້ວກໍເຂົ້າປ່າໂລດ. ຕື່ນມາເຂົ້າປ່າບໍ່ອ້າຍ? ແລະເຮົາເຄີຍຢູ່ນຳປ່ານຳຫຍັງເນາະ ແບບເຮົາກໍຊ່ຽວຊານຫັ້ນນະ. ເຮົາໄປຕັດໄມ້ແຫຼະ. ໂດຍ ນອນຫຼັບຢູ່ ເຮົາມີແຕ່ມົດ. ເຮົາເຫັນມີ FC ເພິ່ນວ່າເອົານ້ຳມັນເກົ່າ ເຂົາເຈົ້າວ່າເຈົ້າໄດ້ເຂົ້າໄປບ່ອນເຈົ້າເຮັດວຽກ ເຂົາເຈົ້າເຫັນແລ້ວຈະເອົາມາໃສ່ ລີນເກົ່າຫັ້ນນະອ້າຍ. ໂດຍ ພວກລີນພວກຫຍັງເອົາມາແລ້ວກະມາໃສ່ເສົາ ເພິ່ນວ່າ ເພິ່ນບອກເຮົາ. ມັນຂິວລະມົດບໍ່ຂຶ້ນບໍ່? ແມ່ນ. ມັນແຕ່ຊື້ຊອກຂີດມົດແລ້ວມາໃສ່. ບໍ່? ໂດຍ ຂີດແລ້ວບໍ່? ຂີດແລ້ວຊື້ວານນີ້. ໂດຍ ກໍບໍ່ໄດ້ມີປານໃດແດ່ ກໍຝົນກໍບໍ່ໄດ້ຕົກແດ່ຄືນ. ຖ້າຝົນຕົກຄຶ້ມໆ ເພາະວ່າແລ້ວມັນກໍແຄມປ່າເນາະ ແຄມປ່າພີ່ນ້ອງເອີຍ. ໂດຍ ມົດບໍ່ມີບ່ອນຢູ່ ແລ້ວເຫັນບ່ອນເຮືອນມັນບໍ່ໄດ້ປຽກ ມັນກໍເລີຍມາ. ປະໃຫ້ມັນຕາຍແລ້ວເຮົາກໍຈູດເນາະ ໃຫ້ມັນ ໂດຍ ອັນນັ້ນ ໃຫ້ມັນໃບໄມ້ເນົ່າພີ່ນ້ອງເອີຍ. ໂທ້ ນີ້ ມາທາງຮອດພີ້ໄດ້ພີ່ນ້ອງເອີຍ. ເຫຼືອກາງຄ່ຳກາງຄືນເນາະອ້າຍເນາະ. ໂດຍ. ຄ່ຳສຸດນີ້ປະມານຈັກໂມງເຈົ້າມານະ ເພື່ອຮອດນະ? ເພື່ອຂອງມັນ 4 ໂມງເຄິ່ງ ມາຮອດບ້ານກໍ 5 ໂມງ. ໂອ້ ຄ່ອຍໄປຄ່ອຍມາເນາະ ລົດກໍບໍ່ມີເບກ ບໍ່ມີຕາພ້ອມ ພີ່ນ້ອງເອີຍ. ເອົາໂຄມລາວກໍໄດ້ ເພື່ອວ່າອ້າຍເພິ່ນມາຄ່ຳແດ່ ກະ ບ່າວພາມີກໍແນະນຳເອື້ອຍສາວ່າໃຫ້ໄປຫຼິ້ນນຳແມ່ປ້າບົນນີ້ແຫຼະ ພີ່ນ້ອງເອີຍ ໄປນັ່ງຖ້າ. ນັກຮຽນລາວຢ້ານ. ເບິ່ງພີ່ນ້ອງຜູ້ນ້ອຍນະ ໄປທາງຮອດຢູ່ໃນກາງໜອງ. ບາດນີ້ຊອດຮອດກັນແລ້ວເນາະ ເອື້ອຍເນາະ. ໂດຍ ເຫັນຮອດເຮືອນເພິ່ນເລີຍ ພີ່ນ້ອງເອີຍ. ຈັ່ງແນມເຫັນກັນ. ໂດຍ ກາງຄ່ຳກາງຄືນພໍ ພໍໄດ້ບໍ່ຢ້ານເນາະ ມັນໃກ້ກັນ ໂດຍ ກໍບໍ່ຢ້ານ ພີ່ນ້ອງເອີຍ ເພາະວ່າຊອດຫາກັນເລີຍເດ້. ໃຊ້ສະໄມ້ ພາເຮົາໄປເບິ່ງແດ່ເອື້ອຍ ທີ່ວ່າອ້າຍເພິ່ນຕັດມາຫະ. ຄອກເປັດຄອກໄກ່ເພິ່ນກໍໂລ່ງຄັກອີ່ຫຼີ ພີ່ນ້ອງເອີຍ. ເດ້ເນາະ ຄົນມາຢູ່ກໍແປນໄປແລ້ວເດ້ບາດນີ້. ຄັກໆ ແລະຂີ້ເລື່ອຍເດີເອື້ອຍເດີ ເອົານີ້ຖົມກໍໄດ້ ຂີ້ເລື່ອຍຫະ ໜ້າຈະພໍຢູ່ເຮົາວ່າ. ຕອນນີ້ເພິ່ນກໍເອົາໃຫ້ຢູ່. ໂອ້ ເພິ່ນມາບໍ່? ໂດຍ ເພິ່ນມາມື້ວານນີ້ ເພິ່ນວ່າຖົມໂລດ ເພິ່ນວ່າ. ໂດຍ ເອີ ຍັງໄດ້ຢູ່ເດ້ເອື້ອຍນີ້. ໂດຍ ກໍຍັງໄດ້ຢູ່ເນາະ ເຮົາເຜົາເຮົາຫຍັງກໍຍັງໄດ້ຢູ່ດອກ. ໂດຍ ເພາະວ່າມັນກໍໃກ້ແດ່ ແລະມັນເໝາະສົມເອື້ອຍເອີຍ. ເພິ່ນມາບອກບໍ່ວານນີ້ຫະ? ໂດຍ ເພິ່ນມາຕອນແລງ ເພິ່ນວ່າຖົມໂລດ ເພິ່ນ. ມາກັບເມຍບໍ່? ລາວມາຜູ້ດຽວລາວ. ໂດຍ ເມຍລາວບໍ່ໄດ້ມາ. ກໍຍັງໄດ້ຢູ່ພີ່ນ້ອງເອີຍ ຂີ້ເລື່ອຍພີ່ເກສານີ້ແຫຼະ ລາວກໍວ່າ ກັບຂີ້ເລື່ອຍເຮົາກໍຍັງຢູ່ນີ້ຫະ ກໍຍັງຊິໄດ້ເຮັດດົນຢູ່ດອກເນາະ. ໂດຍ ຜູ້ ອ້າຍເພິ່ນຂຶ້ນພັນບໍ່ ຫຼືວ່າຈັ່ງໃດອັນນີ້ເນາະ? ຂຶ້ນພັນ ເອົາໄມ້ກາຍແລ້ວກໍພັນ. ເອົາ ຄົນມາຢູ່ກໍແປນໝົດເລີຍ. ປ້າ ເປັດໄກ່ກັນຍາ ບໍ່ມີໄກ່ບໍ່ເອື້ອຍ? ມີແຕ່ເປັດບໍ່? ບໍ່. ເອົາຫຍັງເກືອມັນນີ້ນະ? ຮຳບໍ່? ເອົາຮຳ ເອົາກ້ວຍ ກໍກ້ວຍ. ເບິ່ງພີ່ນ້ອງເອີຍ ອ້ວນແທ້ເນາະກັນຍາ. ໃສ່ນັບເບິ່ງດູຫາຈັກໂຕຫັ້ນລະ. ເກົ້າໂຕ. ໃຫ້ສັດໂຕໜຶ່ງໄປໃສ? 10 ໂຕ. 10 ໂອ້ ກັນຍານີ້ບໍ່ນັບ ນັບບໍ່ຄູ່ແລ້ວນີ້. ສີ່ ນີ້ເດ້ ຫ້າ ນີ້ ນີ້ກໍຫ້າ ນີ້ ກໍເປັນ 10 ແລ້ວບັດນີ້. ເພິ່ນຕັດຫຼັກມາຄ້ຳແຫຼະພີ່ນ້ອງເອີຍ. ຄ້ຳກໍຄ້ຳແຕ່ທາງນີ້ແຫຼະ ທາງມັນລົງແຫຼະ. ໂດຍ ຂຸດຫຼັກໃສ່ແລ້ວກໍຄ້ຳ ຄ້ຳຊິນີ້ແຫຼະ ມັນຈະ ຄັນຊິບໍ່ຄ້ຳຊິນີ້ ມັນກິ້ວແລ້ວເດ້. ໂດຍ ຄ້ຳຊິນີ້ ພີ່ນ້ອງເອີຍເນາະ ມັນອັນນັ້ນເບິດແລ້ວໄດ໋. ຄ້ຳ ມັນຫັກເບິດເລີຍເນາະເອື້ອຍເນາະ ທາງລຸ່ມນີ້ກໍໄດ້. ຄ້ຳແຕ່ຕົວນີ້ໄປນີ້ແຫຼະ ທາງກາງມັນນະ ຝົນບໍ່ໄດ້ຖືກ ຍັງໄດ້ຢູ່. ແມ່ນແຫຼະ ເພາະວ່າທາງພີ້ເດ້ມັນອັນນັ້ນ ຫຼັກຄ້ຳເອົາເນາະເອື້ອຍເນາະ. ໂດຍ ຖ້າວ່າເຮົາຊິມ້າງໃໝ່ມັນກໍ ໂອ້ ເນາະ ເພື່ອຊິ ອັນນີ້ມັນກໍບໍ່ແມ່ນງ່າຍພີ່ນ້ອງເອີຍ. ມ້າງໃໝ່ເພື່ອຊິເຮັດໃໝ່ ແຕ່ທາງກາງນີ້ຍັງດີຢູ່ເນາະ ກັບທາງນັ້ນນະ. ໂດຍ ເພາະວ່າກັບມັນເຊແດ່ທາງນີ້ເຮົາວ່າ. ດຽວມັນຫັກທາງພີ້. ໂດຍ ມັນກໍເຊ ຄ້ຳໄວ້ແລ້ວກໍ ແມ່ນ ທາງໃນມັນພັດຝົນບໍ່ໄດ້ຖືກເດ້. ແມ່ນ ມັນກໍຍັງດີຢູ່. ໂດຍ ຍັງແໜ້ນຢູ່. ບັດນີ້ຫຼັງຈາກວ່າເອື້ອຍແບບ ເຮົາມາເຮົາຕັ້ງຫຼັກໄດ້ ຄັນຊິເວົ້າເນາະເອື້ອຍເນາະ ກະຊິເລີ່ມຕົ້ນໄປຫາຫຸດຢານາງບໍ? ໂດຍ ຄັນວ່າເຮັດຖ່ານໄດ້ກໍຫາຕັດພື້ນເຮັດຖ່ານເດີເອື້ອຍເດີ. ໂດຍ ເພາະວ່າມາສົມທຽບກັບເງິນເຮົາຫາຢານາງກັບເຮົາຫາເຮັດຖ່ານ ມັນກະ ເຮັດຖ່ານມັນກະຊິອັນນັ້ນຢູ່ເນາະ. ໂດຍ ໂດຍ ວ່າມັນໃກ້ນ້ຳໃກ້ຫຍັງແດ່ແລ້ວເນາະ ເຮົາກໍບໍ່ໄດ້ປະບໍ່ໄດ້ຖິ້ມດອກເອື້ອຍສາເອີຍ ທີ່ພະຍາຍາມເຂົ້າມາຫາທຸກມື້ ເຂົ້າມາຖ່າຍ ເຮົາກໍບອກຫຼາຍໆທ່ານຢູ່ວ່າ ໄປຖ່າຍເອື້ອຍສານີ້ເດີ ວ່າເປັນຕາ ເອົ້າ ໃຜອັນນີ້ ໂອ້ ຄິດຕື່ນເດ້ ຄິດວ່າໃຜເນາະ. ໂອ້ ສາວນ້ອຍ ໂອ້ ຄ່ອຍຍ່າງເລີຍລູກເອີຍ ມັນຊິຫັກແຫຼະ. ໂອ້ ສະແດງວ່າມັນໂຍດລົງແລ້ວຊະເນາະເອື້ອຍເນາະ. ໂດຍ. ນີ້ພີ່ນ້ອງເອີຍ ມັນອອກລະ ມັນອອກເລີຍໄດ໋ນີ້ຫາ. ມີແຕ່ເອົາໄມ້ຄ້ຳໄວ້ ເອົາໄມ້ຄ້ຳ ຫຼືວ່າມີໄມ້ຍາວກໍເອົາໄມ້ຍາວມາໃສ່ເນາະ. ບໍ່ໃສ່ ຫາກອັນນີ້ຫັ້ນຍັງດີຢູ່ພີ່ນ້ອງເອີຍ ພື້ນມັນນີ້. ບໍ່ໃສ່ກໍຄ້ຳເອົາກໍຢູ່. ໂດຍ. ເຮົາຄ້ຳໄກໆນີ້ ເຮົາບໍ່ໄດ້ຄ້ຳໄກ. ແຕ່ວ່າຄັນລົມເນາະ ໂດຍ ກໍຈັກຊິວ່າແນວໃດພີ່ນ້ອງເອີຍ. ກໍຍັງບໍ່ໄດ້ມີໃຜເຂົ້າມາບໍ່ເອື້ອຍ? ບໍ່. ໂອ້ ບໍ່ທັນມີ. ຫັ້ນແຫຼະພີ່ນ້ອງເອີຍ ຊ່ອຍເປັນກຳລັງໃຈໃຫ້ເພິ່ນແດ່ເດີເນາະ ຊ່ອຍເບິ່ງ ຊ່ອຍແຊອອກໄປແດ່ພີ່ນ້ອງເອີຍ ເພື່ອຊິມີຜູ້ໃຫຍ່ໃຈດີໃຈບຸນມອງເຫັນພີ່ນ້ອງເອີຍ. ຕື່ນມາກໍກິນໂລດໄດ໋. ໂອ້ ເດັກນ້ອຍວ່າ 4 ປີ ຮັກສາລົດຖີບບໍ່ບັກຫຼ້າ ກາງຄືນຈອດໄວ້ໃສ່ຢູ່ນອກນີ້ບໍ່? ໂດຍ. ແລະຜູ້ໃຫຍ່ເພິ່ນເຫັນເພິ່ນກໍຄືຊິດີໃຈພີ່ນ້ອງເອີຍ ທີ່ວ່ານ້ອງເພິ່ນຮັກສາລົດຖີບ. ຂ້ອຍໄດ້ຍິນແມ່ຈະເວົ້າວ່າກາງຄືນກໍລຸກຈອບບໍ່? ໂດຍ. ເປັນຈັ່ງໃດຄືລຸກຈອບບັກຫຼ້າ? ຢ້ານລົດເສຍ. ຢ້ານລົດເສຍ. ໂດຍ. ໂອ້ ລະຫວ່າງລົດຈັກເຈົ້າກັບລົດຖີບນີ້ ຕົວໃດເຈົ້າຢ້ານມັນເສຍກວ່າກັນ? ຈັກ ລົດຖີບ. ໂດຍ. ສອງຄັນນີ້ເຈົ້າຢ້ານອັນໃດເສຍ? ລົດຖີບ. ຢ້ານລົດຖີບ. ໂອ້ ລາວກໍຮູ້ຢູ່ມັນຍັງໃໝ່ເນາະ. ລົດເຈົ້ານະ ເຈົ້າຊື້ລ້ານໜຶ່ງບໍ່ ເຈົ້າວ່ານະເອື້ອຍ? ໂດຍ. ຊື້ລົດລ້ານໜຶ່ງ ຫຼາຍປີແລ້ວແມ່ນບໍ່? ໂດຍ. ໂດຍ. ລົດກໍ ຊິເຂົ້າ 4 ປີແລ້ວ ລົດ ຊິເຂົ້າ 4 ປີແລ້ວ. ໂອ້ ເນາະ ຖືວ່າທົນຢູ່ໄດ໋ພີ່ນ້ອງເອີຍ ເອົາພື້ນຂັບລົດນີ້ກໍໄດ້. ບັດນີ້ຕ້ອງໄປສົ່ງລູກ ບັດນີ້ຕ້ອງໄປສົ່ງຜົວ. ລົດບໍ່ມີຕາກໍຄ່ອຍໄປຄ່ອຍມາເອື້ອຍເອີຍ. ໂດຍ. ກາງຄ່ຳກາງຄືນ ພາກັນນອນກໍລະມັດລະວັງແດ່ ກາງຄືນກໍໄດ້. ຫາກເມື່ອຄືນນີ້ມົດບໍ່ໄດ້ຂຶ້ນເນາະ? ບໍ່ ບໍ່ໄດ້ຂຶ້ນ. ຝົນມັນບໍ່ໄດ້ຕົກ. ໂດຍ. ຫຼັກໆລາວກໍຫາຫູດຢານາງຂາຍພີ່ນ້ອງເອີຍ ຫູດຢານາງ ຫາໜໍ່ໄມ້. ໜໍ່ໄມ້ຂາຍຖົງເທົ່າໃດເອື້ອຍ? ຖົງ 10 ຖົງ 10 ພັນ. ໂດຍ. ບັດຢານາງນີ້ມັດລະ 1000 ກີບເນາະພີ່ນ້ອງເນາະ. ແຕ່ບໍ່ມີ ບໍ່ຮູ້ວ່າຖ້າຕີເປັນເງິນບາດນີ້ຊິຖືກມັດເທົ່າໃດ ໜ້າຈະມັດລະບາດເນາະພີ່ນ້ອງເນາະ ຫຼືວ່າສອງມັດຕໍ່ບາດໜຶ່ງ. ເບິດມື້ນີ້ໄປຂາຍແບບຕັ້ງໃຈນີ້ໄດ້ປະມານເທົ່າໃດເອື້ອຍ? ກໍ 60 70. 60 70. ກັບບ່ອນພໍ້ຢານາງຫຼາຍກໍໄດ້ຫຼາຍແດ່ ແບບບາງມື້ມັນບໍ່ພໍ້ກໍບໍ່ໄດ້ຫຼາຍ. ໂດຍ. 60 70 ກໍບໍ່ແມ່ນມີແຕ່ເຮົາເນາະ ໄປຫາເບິດມື້ ໂດຍ ກໍຫຼາຍຄົນເນາະ ຫຼາຍຄົນໄປຫາພີ່ນ້ອງເອີຍ. ຢານາງກໍຕໍ່ໃຫ້ຫຼາຍສ່ຳໃດມັນກໍເບິດເປັນພີ່ນ້ອງເອີຍ ເພາະວ່າຫຼາຍຄົນໄປຫູດນະເນາະ. ຫູດຢູ່ຄູ່ມື້ມັນກໍເບິດ. ປົງນຳ ປົງນຳກໍຈົນບໍ່ທັນ. ໂອ້ ອາຍເພິ່ນກໍພີ່ນ້ອງເອີຍ ທາງປ່າທາງດອນ. ກັນຍາເດ ຈະໄດ້ມື້ໜຶ່ງເທົ່າໃດຊ່ອຍແມ່ ຄັນວ່າເສົາອາທິດບໍ່ໄດ້ໄປໂຮງຮຽນ ປະມານຈັກມັດ? ຫ້າມັດ. ໂອ້ ໄດ້ 5000. ພິມພາເດ ຫາຍັງບໍ່ໄດ້ບໍ່ລູກ? ໄປນຳແມ່ຊື່ໆ. ບ່າວພາມີເຫັນມື້ແລກໆ ພີ່ນ້ອງເອີຍ ແດດໆເນາະ ທີ່ບ່າວພາມີເຂົ້າໄປຖ່າຍແມ່ຕູ້ຄຳ ເຫັນເພິ່ນຍ່າງໄປກັບແມ່ ແມ່ເສຍສະຫຼະປົດກຸບໃຫ້ລູກ ແຕ່ວ່າແມ່ນະບໍ່ມີກຸບພີ່ນ້ອງເອີຍ ໄດ້ບາບລາວ. ນີ້ອ້າຍກໍຕ້ອງໄປເນາະເອື້ອຍເນາະ ພໍໄດ້ຕື່ມກັນພີ່ນ້ອງເອີຍ. ກໍດີແລ້ວເອື້ອຍເອີຍ ທີ່ວ່າຜູ້ໃຫຍ່ເພິ່ນຊ່ອຍມາເລັກໆນ້ອຍໆ ເຮົາກໍບໍ່ໄດ້ຢູ່ນິ່ງ. ໂດຍ. ເຮົາກໍຕ້ອງດີ້ນລົນຫັ້ນນະເນາະ ຕ້ອງສູ້ຫັ້ນແຫຼະພີ່ນ້ອງເອີຍ. ບໍ່ໄປພັດບໍ່ມີ. ໂດຍ. ຄັນຊິຖ້າແຕ່ເມຍໄປຫູດຢານາງກໍບໍ່ພໍເນາະ. ມັນກໍບໍ່ກຸ້ມກັນ. ສົມມຸດວ່າມາໄລ່ສະເລ່ຍ ລາວໄປຫາເງິນມື້ໜຶ່ງພີ່ນ້ອງເອີຍ ຄືຜົວລາວໄປເຮັດງານກໍ່ສ້າງນີ້ກະຊິປະມານມື້ລະ 100 ກວ່າເນາະ. ໂດຍ. ເອື້ອຍກະປະມານມື້ລະ 100 ຖ້າວ່າມື້ໄດ້ບໍ່ຈັ່ງໄດ້ 100 ນີ້. ໂດຍ. ຖ້າມື້ບໍ່ໄດ້ເດ ສະຕ່ຳສຸດເດ ສະເອື້ອຍຫາ ມື້ບໍ່ໄດ້ກະ 30 30 ພັນ. ໂດຍ. ປະມານ 60 ບາດເດີພີ່ນ້ອງເດີ. ຖ້າວ່າມື້ຫາຫູດຢານາງບໍ່ໄດ້ອີ່ຫຼີກໍ 60 ບາດ. ກະຍັງໄຄເນາະເອື້ອຍເນາະ ທີ່ວ່າຜູ້ໃຫຍ່ເພິ່ນເຫັນແລ້ວເພິ່ນກໍຊົດຊ່ອຍເຂົ້ານ້ຳຊຳປາມາ. ແຕ່ກີ້ກະບໍ່ພໍກິນແມ່ນບໍ່ເອື້ອຍ? ໂດຍ. ກະຫາມື້ກິນມື້ໄປແບບນີ້ ຫາມື້ກິນມື້ໄປ. ມື້ຫິວກໍມີ. ມື້ຫິວກໍມີ. ໂດຍ. ເຖິງຂັ້ນ ໂດຍ. ເຖິງຂັ້ນວ່າບໍ່ມີອີ່ຫຼີເນາະເອື້ອຍເນາະ ຄືເຮົາເຫັນໃນຄລິບແຫຼະພີ່ນ້ອງເອີຍ. ໂດຍ. ຈາກທີ່ໃຜເບິ່ງຄລິບບ່າວພາມີເນາະ ມື້ທີ່ວ່າບ່າວພາມີເຂົ້າໄປຫາເອື້ອຍສາ ລາວເຖິງຂັ້ນວ່າມາແຕ່ບ່ອນຊື້ເນາະເອື້ອຍເນາະ. ໂດຍ. ບັດນີ້ໄດ້ລູກກິນອີ່ມບໍ່ນະ ບ່າວຖາມ? ໂດຍ. ກິນອີ່ມ. ແຕ່ກີ້ຫັ້ນ ມື້ນັ້ນນະພີ່ນ້ອງເອີຍ ຫຼາຍທ່ານກໍນ້ຳຕາໄຫຼນຳ ກິນເຂົ້າກັບຕົ້ມໜໍ່ໄມ້ ເຂົ້າມາບັດເນາະເອື້ອຍເນາະ. ໂດຍ. ບັດນີ້ນະ ເຮົາເຫັນເພິ່ນຄອມເມັນບອກເຮົາວ່າ ຖ້າວ່າເຂົ້າມາບັດແລ້ວໃຫ້ເຮັດຫຍັງ ລວກນ້ຳຮ້ອນບໍ່ ຫຼືວ່າອີ່ຫຍັງນີ້ແຫຼະ ໃຫ້ອັນເຮົາລວກນ້ຳຮ້ອນ ແລ້ວເຮົາຈັ່ງໄປໜຶ້ງເພິ່ນວ່າ. ໂດຍ. ແລ້ວມັນຊິກິນໄດ້ເພິ່ນວ່າ. ໂອ້ ເນາະ ລາວກໍບໍ່ໄດ້ຢູ່ພີ່ນ້ອງເອີຍ ອ້າຍກໍໄດ້ເຮັດງານກໍ່ສ້າງ ກໍຖ້າວ່າເຮົາອັນຝົນຕົກຕະຫຼອດ ມັນກໍເຮັດບໍ່ໄດ້ເນາະເອື້ອຍເນາະ. ໂດຍ. ເພາະວ່າອັນເຮົາອັນມັດເຫຼັກມັດຫຍັງ ກໍຄ້າຍຄືບ່າວພາມີຈ້າງຊ່າງແຫຼະພີ່ນ້ອງເອີຍ. ຄັນບໍ່ມຸງສາກ່ອນ. ໂດຍ. ຄັນມຸງແລ້ວກໍໄຄ. ຄືຮັບຈ້າງແບບ ໄປແບບຄ້າຍຄືເຂົາໄປມຸງຫຼັງຄາ ແລ້ວໄປຈັບຫັ້ນຈັບນີ້ຊ່ອຍເພິ່ນເນາະ. ໂດຍ. ຄັນວ່າພື້ນເຮັດງານປູນນີ້ກໍປະມານນີ້ແຫຼະເນາະ. ໂດຍ. ຖ້າຝົນຕົກມັນກໍລຳບາກແດ່ພີ່ນ້ອງເອີຍ. ຝົນຕົກກໍບໍ່ໄດ້ໄປ. ໂດຍ. ຫຼັກໆກະການໄປການມາແຫຼະພີ່ນ້ອງເອີຍ ລຳບາກເນາະ. ສົມມຸດວ່າອັນນີ້ເນາະເອື້ອຍເນາະ ສົມມຸດຄັນວ່າມີລົດດີລົດອີ່ຫຍັງ ແບບລົດທີ່ວ່າມັນແໜ້ນໜາກວ່ານີ້ຫັ້ນນະ ມີລົດມໍເຕີໄຊທີ່ວ່າແໜ້ນໜາ ເຈົ້າໄດ້ຜັກໄດ້ຫຍັງຫັ້ນ ເຈົ້າກໍໄປຂາຍຢູ່ຕະຫຼາດໄດ້ເນາະ. ໂດຍ. ເອົາ ຄືຄູ່ມື້ນີ້ເຈົ້າໄປຂາຍຢານາງ ແລ້ວເຈົ້າໄປສົ່ງໃຫ້ເຂົາບໍ່ ຫຼືວ່າຈັ່ງໃດ? ສົ່ງໃຫ້ເຂົາໃນບ້ານ. ສົ່ງໃຫ້ເຂົາ. ໂດຍ. ແມ່ຄ້າໃນບ້ານ ເຮົາບໍ່ໄດ້ໄປນັ່ງຕະຫຼາດ. ໂດຍ. ໄດ້ຜັກຫຍັງກໍໄປຂາຍເນາະ. ໂດຍ. ເພິ່ນຊື້ເບິດຜັກຫຍັງ. ໂດຍ. ນັບແຕ່ຜັກບ້ວງ ຜັກບ້ຽງ ຜັກແວ່ນ ຜັກເວີນ ຊື້ເບິດ. ຕື່ນມາແລ້ວກໍຕ້ອງໄດ້ໄປເນາະ ເຮົາຫາແບບຊີ້ນະ. ໂດຍ. ເຮົາຊິຖ້າໃຫ້ມັນເບິດກ່ອນກໍບໍ່ໄດ້ພີ່ນ້ອງເອີຍ ເຮົາຕ້ອງຫາ ແລ້ວກະຊີວິດແຕ່ລະມື້ກໍຕ້ອງໄປເນາະ. ໂດຍ. ຕ້ອງດີ້ນລົນຕ້ອງໄປພີ່ນ້ອງເອີຍ ແຕ່ກໍຍັງໄຄລາວບໍ່ມີ ກໍລາວຍັງສົ່ງລູກລາວຮຽນພີ່ນ້ອງ. ປ.3 ບໍ່ລະ ປີນີ້? ໂດຍ. ກໍດີແຫຼະເອື້ອຍເອີຍ ທີ່ວ່າຫຼາຍບ່ອນເນາະ ຜູ້ທຸກຜູ້ຍາກກະ ບາງຄົນກະເຮົາທຸກ ແຕ່ວ່າບໍ່ໄດ້ສົ່ງລູກຮຽນເດ້. ໂດຍ. ແລ້ວເຈົ້າກໍພໍເປັນເນາະ ໜັງສືເນາະ? ກໍພໍໄດ້ຢູ່. ພໍໄດ້ຢູ່. ຮຽນຫ້ອງ ປ.ຫຍັງເອື້ອຍ? ຫ້ອງ ປ.3. ປ.3 ປ.3 ສະໄໝແຕ່ກີ້ເນາະ ມັນກະເກັ່ງຢູ່. ມັນບໍ່ມີແລ້ວກໍໄປ ມື້ໄປມື້ບໍ່ ມື້ໄປມື້ບໍ່. ທິດໜຶ່ງກໍໄປບໍ່ສອງສາມເທື່ອແລ້ວກໍຢ່າ. ໂດຍ. ຄືພີ່ຄືນ້ອງຮູ້ແລ້ວລາວວ່າພີ່ນ້ອງເອີຍ. ພໍ່ແມ່ມັນກໍບໍ່ມີ. ພໍ່ແມ່ບໍ່ມີ. ໂດຍ. ຕອນນີ້ເພິ່ນກໍເສຍເບິດແລ້ວ. ໂດຍ. ຄືລູກສາວລາວນະມີຜູ້ໜຶ່ງພີ່ນ້ອງ ເອື້ອຍຂອງທ້າວກັນຍາເນາະ. ໂດຍ. ແລ້ວລາວໄປຝາກຢູ່ອັນໂຮງຮຽນ ຄ້າຍຄືໂຮງຮຽນເດັກກຳພ້ານີ້ບໍ່? ໂດຍ. ໂອ້ ນັ້ນແຫຼະເອື້ອຍເອີຍ ກະເພິ່ນຈັກປີຕອນນັ້ນ ລູກສາວເຈົ້ານະ? ໄປຝາກນະ. ໂດຍ. 9 ປີ. 9 ປີ. ໂດຍ. ຫຼາຍປີແລ້ວບໍ່ໄປນະ? ໂດຍ. ຄືຕອນນີ້ເພິ່ນ ເພິ່ນ 12 ປີ. ໂອ້ 9 11 12 3-4 ປີເນາະ. ໂດຍ. ໄປຝາກ ຕອນນີ້ເພິ່ນຢູ່ຫ້ອງ ມ.ຫຍັງຕອນນີ້? ເພິ່ນບໍ່ທັນໄດ້ຂຶ້ນ ມ. ຫາກໍຢູ່ຫ້ອງ ປ.5. ປ.5. ໂດຍ. ວ່າຊິໄປ ມ. ປີໜ້າ. ໂດຍ ໂດຍ. ຊິວ່າຈັ່ງໃດ ບັດທາງລາວເອງກໍບໍ່ມີພີ່ນ້ອງເອີຍ ທາງຜົວກະຢູ່ເຮືອນມັ່ງເຮືອນມູນເນາະ ມັນກໍຢູ່ບໍ່ໄດ້ແຫຼະ ເພາະວ່າຫຼາຍຄູ່ຫຼາຍຄົນ ຕັ້ງແຕ່ເອົາກັບຜົວກໍຍັງບໍ່ທັນມີຫຍັງເປັນຂອງຕົວເອງ ມີແຕ່ລູກເນາະ. ໂດຍ. ມີແຕ່ລູກກັບລົດຈັກຫັ້ນແຫຼະ. ມີແຕ່ລູກ ອັນນີ້ຄືສິ່ງສົມສ້າງທີ່ຫານຳກັນ ກໍຄືລົດ. ໂດຍ. ລົດແລ້ວກໍລູກເນາະ. ໂດຍ. ອັນບັດນີ້ກໍບໍ່ໄດ້ເອົາອີກແລ້ວແມ່ນບໍ່? ບໍ່. ພໍແລ້ວເນາະ. ເຮົາບໍ່ກຸ້ມແລ້ວ. ແມ່ນແຫຼະ. ເອົາຫຼາຍກໍບໍ່ກຸ້ມກັນ. ໂດຍ. ສ່ຳນີ້ກໍຍັງບໍ່ກຸ້ມແລ້ວ. ສ່ຳນີ້ຍັງອົດມື້ກິນມື້ແລ້ວເນາະ. ປ້າ ໂດຍ ຜູ້ສາວນ້ອຍຄືມາຂຶ້ນສູງແທ້ນີ້ ເກັ່ງເນາະ. ໄກ່ກົກໄມ້ນະແຮງມັກແຫຼະ. ມັກຂຶ້ນກົກໄມ້. ຄົນຫຼາຍເຂົາມາຫາຢູ່ຫາກິນເນາະ ກາງເວັນນີ້. ມາຫາໜໍ່ໄມ້ໜໍ່ມັນແຫຼະ ເຂົາເມືອສີ່ຫ້າຄົນແຫຼະ. ເຈົ້າກັບຢູ່ພຸ້ນນີ້ນ້ອຍໜັກແຫຼະເນາະ ຊິເຫັນຄູ່ເຫັນຄົນແມ່ນບໍ່ເອື້ອຍ? ບໍ່ເຫັນ. ບໍ່ເຫັນເນາະ ກັນຍາເນາະ. ເປັນແນວໃດບັກຫຼ້າ ເຫັນໝູ່ ເຈົ້າຫຼິ້ນນຳໝູ່ຫຼານແມ່ເຖົ້າບົນບໍ່? ດີໃຈບໍ່ ມີໝູ່ແລ້ວບັດນີ້? ໂດຍ. ຕະກີ້ລາວບໍ່ມີຮອດໝູ່ຕິ? ໂດຍ. ຫາໜໍ່ໄມ້ບໍ່? ມາແຕ່ບ້ານ ໂດຍ. ບໍ່ລ້ຽງເປັດເນາະ ຄັກເລີຍ. ແມ່ນໆ ໄປສວຍແທ້ ຫຼາຍຄົນນະໄດ້ເຂົ້າໄປ. ເສົາອາທິດເນາະ ພໍໄດ້ຫາໜໍ່ໄມ້ ແກງໜໍ່ໄມ້ຂາຍພີ່ນ້ອງເອີຍ. ຫຼາຍຄົນກໍໜໍ່ໄມ້ມັນຫຼາຍ ໃຜຫາໃຜກໍໄດ້ເດ້. ໂດຍ ຖົງ 10,000 ນີ້ ຖົງ 2 ໂລນີ້ບໍ? ໂດຍ ຖົງ 10,000 ພີ່ນ້ອງເອີຍ. ຖົງໜຶ່ງເທົ່າໃດ? 20 ບາດ 20 ບາດກໍ 5,000 20 ບາດກໍ 10,000 ບໍ? 20 ບາດຮອດບໍ່? ຖົງໜຶ່ງ 10 ບາດເນາະພີ່ນ້ອງເນາະ ໜໍ່ໄມ້. ໂອ້ 2 ໂລກໍເຕັມແໜ້ນເນາະ. ໂດຍ ເພື່ອຊິອັນນັ້ນກໍບໍ່ແມ່ນງ່າຍພີ່ນ້ອງເອີຍ. ຊັ້ນເນາະ ໃຫ້ພີ່ເອື້ອຍເພິ່ນອັນນີ້ກ່ອນພີ່ນ້ອງເອີຍ. ໂອ້ ອີຫຼ້າເຈົ້າຄືຂຶ້ນສູງແທ້ລູກ ບໍ່ຕົກບໍ່? ປາໂທ້ ຂຶ້ນສູງແທ້ນີ້. ແລ້ວບ່ອນຫຼິ້ນເດັກນ້ອຍພີ່ນ້ອງເອີຍ. ເຈົ້າບໍ່ຢ້ານບໍ່ພິມພາ? ເກັ່ງກະດໍ້ສາວນ້ອຍນີ້. ວ່າແລ້ວແມ່ລາວພາຢູ່ໃນປ່າພີ່ນ້ອງເອີຍ ເດັກນ້ອຍໃນເມືອງນີ້ເຊີນໄດ້ຊິກ້າຂຶ້ນ. ໃບກ້ວຍນີ້ກໍເອົາຂຶ້ນເອງບໍ່ກັນຍາ? ໂອ້ ຕົກໄດ້ລະເອີຍ. ຫາກະເລີ່ມໃໝ່ພີ່ນ້ອງເອີຍເນາະ ເລີ່ມຄອບຄົວໃໝ່ ກະຈະບໍ່ທັນເຂົ້າທີ່ເຂົ້າທາງປານໃດເນາະ ຍັງແປງບ່ອນຢູ່ບ່ອນອາໄສໃຫ້ມັນເຂົ້າທີ່ເຂົ້າທາງ ເພາະວ່າມົດຫຼາຍພີ່ນ້ອງເອີຍ ມັນໃກ້ປ່າໃກ້ອັນນັ້ນແດ່ ມັນກະຍັງບໍ່ທັນລົງເອີຍກັນປານໃດພີ່ນ້ອງເອີຍ. ອ້າຍເພິ່ນພັກເສົາອາທິດ ລາວກໍໄປຫາຮັບຈ້າງກຳມະກອນແຫຼະພີ່ນ້ອງເອີຍ ຖ້າວ່າໃຜມີວຽກມີງານກໍຄືໄປເນາະ. ແລ້ວບ່າວພາມີກໍຖາມຊ່າງຄຳຢູ່ພີ່ນ້ອງເອີຍ ຫາວ່າເພິ່ນຮັບຄົນງານ ເພາະວ່າຕອນນີ້ເພິ່ນກໍມີສາມສີ່ຄົນແລ້ວເນາະ ເພາະວ່າຢາກໃຫ້ລາວໄປຮ່ວມງານນຳຊ່າງຄຳພີ່ນ້ອງເອີຍ ພໍໄດ້ມີລາຍໄດ້ເສີມເນາະ ອີ່ຕົນລາວ. ນີ້ແຫຼະ ບ່ອນຢູ່ບ່ອນອາໄສກະພີ່ນ້ອງເອີຍ ຄົນບໍ່ຢູ່ກະຫັກເພເບິດໄດ໋ ເຮືອນຊານກະໄດ້. ກະດີໃຈເນາະ ທີ່ວ່າເອື້ອຍເພິ່ນມາຊົນມາອາໄສພີ່ນ້ອງເອີຍ ເພາະວ່າດີກວ່າເຮົາຖິ້ມກະປະໃຫ້ມັນດອກຫັກເພຫັ້ນນະ. ກະຢູ່ໄປ ລາວຊິນອນຫ້ອງນີ້ແຫຼະ ເອື້ອຍສາກະໄດ້ ເພາະວ່າຫ້ອງນັ້ນລາວກໍຊິເອົາໄວ້ເຄື່ອງຂອງ. ຄັນເຮົາຊິປຸກໃໝ່ພີ່ນ້ອງເອີຍ ເສົາເຮົາກໍຍັງບໍ່ມີ ອີ່ຫຍັງເຮົາກໍຍັງບໍ່ມີເນາະ. ຫຼາຍທ່ານກໍບອກບ່າວພາມີ ບ່າວພາມີເອີຍ ວ່າໃຫ້ຊື້ເສົາດິນມາເດີ ເພິ່ນວ່າມັນບໍ່ແມ່ນທີ່ຂອງເຮົາພີ່ນ້ອງເອີຍ. ຖາມບ່າວພາມີຢາກຊ່ອຍ ບ່າວພາມີໃຫ້ຢາກຊ່ອຍພີ່ນ້ອງເອີຍ ຖ້າວ່າຜູ້ໃຫຍ່ຜ່ານບ່າວພາມີນີ້ ຈັ່ງໃດບ່າວພາມີກໍຕ້ອງຊ່ອຍເນາະ ເພາະວ່າຕອນນີ້ກໍຍັງບໍ່ທັນມີຜູ້ໃຫຍ່ຍື່ນມືເຂົ້າມາຊ່ອຍພີ່ນ້ອງເອີຍ. ຫຼັກໆ ເຂົ້ານ້ຳຊຳປາຕອນນີ້ລາວກໍພໍມີກິນເນາະ ແຕ່ເຮົາກໍຢາກໃຫ້ບ່ອນມີບ່ອນຢູ່ອາໄສແຫຼະພີ່ນ້ອງເອີຍ. ຄືພີ່ຄືນ້ອງຮູ້ ເພາະວ່າບໍ່ແມ່ນເງິນບ່າວພາມີພີ່ນ້ອງເອີຍ ລຳພັງແຕ່ເຮົາ ເຮົາກໍບໍ່ມີທີ່ຊ່ອຍເພິ່ນຫັ້ນນະ ຊ່ອຍລາວອອກມາຈາກບ່ອນທີ່ວ່າມັນມືດມົນພີ່ນ້ອງເອີຍ ບ່ອນທີ່ວ່າມັນໄກຄູ່ໄກຄົນ. ເຫັນລູກລາວມາພີ້ກໍໜ້າຕາຍິ້ມແຍ້ມແຈ່ມໃສ ບ່າວພາມີກໍດີໃຈແຫຼະພີ່ນ້ອງເອີຍ. ມາພີ້ລາວກໍລ້ຽງເປັດລ້ຽງໄກ່ໃຫ້ອ້າຍເພິ່ນກໍຖາງວ່າຊິປູກໝາກບວບໝາກອີ່ຫຍັງກໍໄດ້ ແລ້ວແຕ່ພີ່ນ້ອງເອີຍ ເພາະວ່າສ່ຳວ່າເປັນໄຮ່ເນາະ ງາມຢູ່ດອກເອື້ອຍສາເອີຍ ເພາະວ່າເປັນດິນທີ່ວ່າເຮົາຈູດເຮົາອັນນັ້ນແຫຼະ ມັນກໍງາມຢູ່ດອກ. ບ່າວພາມີກໍຊິແນະນຳເພິ່ນເຜົາຖ່ານຈູດຖ່ານນີ້ແຫຼະພີ່ນ້ອງເອີຍ. ເຮົາກໍບໍ່ມີອາຊີບຕິດໂຕເນາະ ເຮົາກໍໄດ້ມີແຕ່ອັນນີ້ແຫຼະແນະນຳເພິ່ນ ແລ້ວມັນກໍຊິໄຄກວ່າລາວໄປຫາຫຸດຢານາງຫຼາຍຢູ່ພີ່ນ້ອງເອີຍ. ປ້າ ນ້ຳຫຼາຍອີ່ຫຼີເນາະອ້າຍເນາະ. ນີ້ ມີແຕ່ນ້ຳພີ່ນ້ອງເອີຍ. ອັນນີ້ກໍໄຮ່ແມ່ເຖົ້າບົນໄດ໋ນີ້ເນາະ ໄຮ່ເພິ່ນ ໂດຍ ເພິ່ນປູກເຄື່ອງຂອງພີ່ນ້ອງເອີຍ ທາງສອດໃສ່ກັນນີ້ກໍເຫັນແຈ້ງຈ່າງປ່າງຢູ່ແຫຼະ. ເອົາເນາະພີ່ນ້ອງເນາະ ຄລິບນີ້ກະຊິປະມານນີ້ເດີເນາະ. ດຽວໄປຫາຕູ້ຄຳກ່ອນ ເຂົ້າມາຢ້ຽມມາຄອຍເບິ່ງເອື້ອຍສາພີ່ນ້ອງເອີຍ. ຖືວ່າມື້ນີ້ກະປ່ຽນແປງໄປຫຼາຍແຫຼະພີ່ນ້ອງເອີຍ. ລາວກໍຖາກຖາງນີ້ແຫຼະເນາະ ບ່ອນຢູ່ອາໄສເພິ່ນກະຊິຄ້ຳ ຕູບເພິ່ນຫັ້ນແຫຼະພີ່ນ້ອງເອີຍ. ທີແລກບ່າວພາມີວ່າ ຄິດຫາຫຼາຍທ່ານກໍບອກບ່າວພາມີເນາະວ່າໃຫ້ ບ່າວພາມີເອີຍ ເພິ່ນວ່າໃຫ້ເຈົ້າອັນ ຄ້ຳເອົາກໍໄດ້ ເພິ່ນວ່າເນາະ ບ່ອນຢູ່ບ່ອນອາໄສ ຄັນເຮົາຊິເຮັດແໜ້ນໜາພີ່ນ້ອງເອີຍ. ເພາະບ່າວພາມີນະບໍ່ຮູ້ວ່າໃຜເປັນເຈົ້າຂອງພີ່ນ້ອງເອີຍ ທີ່ຕອນນີ້ເນາະ ແລະມີແຕ່ບ່າວພາມີນະໄປຄອບນາຍບ້ານພີ່ນ້ອງເອີຍ ໄປຄອບນາຍບ້ານຫົວໜ້າໜ່ວຍໃຫ້ເພິ່ນຮັບຮູ້ເນາະ. ເພາະວ່າເຮົາເອົາແຕ່ຄົນບ້ານອື່ນນະມາຢູ່ເຂດບ້ານດົງນາຄຳພີ່ນ້ອງເອີຍ. ບ່າວພາມີກໍໄດ້ໄປຄອບເພິ່ນລຽບຮ້ອຍແລ້ວເນາະ ເພາະວ່າປ້ອງກັນບ້ານ ຫຼືວ່າຫົວໜ້າໜ່ວຍກໍເປັນລຸງພີ່ນ້ອງເອີຍ ລຸງທີ່ວ່າເຮົາລຶ້ງກັນໃນບ້ານ ແລະຄົນໃກ້ຊິດກັນເນາະ ກໍໄດ້ຄອບເພິ່ນ. ແຕ່ເຮົາຢາກເຮັດແໜ້ນໜາ ຫຼືວ່າງາມພີ່ນ້ອງເອີຍ ຕູບຄັກແນ່ ເຮົາບໍ່ກ້າເຮັດ ເພາະວ່າບໍ່ແມ່ນທີ່ເຮົາຫັ້ນນະ ບໍ່ຮູ້ວ່າເພິ່ນຊິໄລ່ອອກມື້ໃດ ກໍຄືຢູ່ໄປສາກ່ອນພີ່ນ້ອງເອີຍເນາະ. ໄປ ຈັ່ງໃດກໍຝາກພໍ່ແມ່ພີ່ນ້ອງໃຫ້ກຳລັງໃຈເພິ່ນແດ່ເດີພີ່ນ້ອງເອີຍ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ FC ສູ່ຄູ່ສູ່ຄົນເນາະ ທີ່ວ່າຕິດຕາມບ່າວພາມີ ກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ຄອບຄົວເພິ່ນພີ່ນ້ອງເອີຍ. ບອກແນວໃດມັນຊິຈົບງາມ ເຫັນດີເຫັນຄວນເນາະພີ່ນ້ອງເນາະ. ລາວກໍອາຊີບລາວກໍຫາໜໍ່ໄມ້ຂາຍ ຫຸດຢານາງ ຜົວກໍເປັນກໍ່ສ້າງຫັ້ນແຫຼະພີ່ນ້ອງເອີຍ. ໂດຍ ໄປ ພົບພໍ້ຄລິບໜ້າພີ່ນ້ອງ ຝາກກົດໄລກົດແຊເດີເນາະ. ສຳລັບຄລິບນີ້ ສະບາຍດີພີ່ນ້ອງ.